ະບວນແຫ່ ແລະ ແລ່ນທວນໄຟຄັ້ງທີ 4 ເພື່ອສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນຕອນແລງຂອງວັນທີ 24 ຕຸລາ 2025 ຢູ່ທີ່ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີທ່ານ ພູນແກ້ວ ເຫຼົ່າອິນ ກຳມະການປະຈຳພັກແຂວງຫຼວງນ້ຳທາ, ທ່ານ ເພັດພິໄສ ສູນວິໄລ ຮອງເຈົ້າແຂວງໄຊຍະບູລີ ພ້ອມດ້ວຍຄະນະຮັບຜິດຊອບລະດັບຊາດ, ອົງການປົກຄອງເມືອງ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ກ່າວວ່າ ພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຫ່ງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີ 4 ທີ່ສືບຕໍ່ຈາກເມືອງສີໂຄດຕະບອງ ເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນເປັນເຈົ້າພາບທີ່ດີ ໃນການຈັດງານແຂ່ງຂັນກິລາໃນຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໃນໂອກາດນີ້ ທ່ານຍັງໄດ້ສະແດງຄວາມຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳ, ນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ຂະບວນແຫ່ໄດ້ເລີ່ມຈາກຈຸດທີ 1 ພາມໄຊ ຫຼັກທຸງໜ້າວັດຈັນ ໂດຍທ່ານ ພູວົງ ວົງຄຳຊາວ ແລ້ວໄດ້ມອບຕໍ່ໃຫ້ທ່ານ ພູນແກ້ວ ເຫຼົ່າອິນ ຈຸດທີ 2, ຈາກນັ້ນສົ່ງຕໍ່ໃຫ້ທ່ານ ເພັດພິໄສ ສູນວິໄລ ຈຸດທີ 3 ແລ້ວສົ່ງຕໍ່ໃຫ້ແກ່ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງຈັນທະບູລີ ໂດຍຕາງໜ້າໃຫ້ແກ່ອົງການປົກຄອງເມືອງຈັນທະບູລີ ເພື່ອນຳເອົາທວນໄຟນີ້ມາສ່ອງແສງປະກາຍທົ່ວເມືອງຈັນທະບູລີ ແລະ ຄັ້ງຕໍ່ໄປຈະເປັນຄັ້ງທີ 5 ກໍຈະມີກິດຈະກຳແຫ່ ແລະ ແລ່ນທວນໄຟທີ່ເມືອງສີສັດຕະນາກ.